ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເນາະ. ກ່ອນອື່ນທາງສາວເມຍນີ້ກໍຊິຂໍອະນຸຍາດຖາມຊື່ເພິ່ນກ່ອນເນາະ. ຊື່ວ່າຈັ່ງໃດກໍ? ຊື່ນາງເດີ. ຊື່ນາງ. ໂດຍ. ອາຍຸຈັກປີ? ອາຍຸ 29. ອາຍຸ 29 ປີ. ໂດຍ. ໂອ້ ມາຢູ່ໃນນີ້ກໍຊິມີສຽງລົບກວນເດີພໍ່ແມ່ພີ່ນ້ອງເນາະ. ໜຸ່ມໆ ຂໍໂທດຫຼາຍໆ. ອາຍຸ 29 ປີ. ໂດຍ. ທາງສາວນາງນີ້ທີ່ຜ່ານມາເຄີຍສ້າງຄອບຄົວບໍ່? ຍັງບໍ່ເຄີຍ. ຍັງບໍ່ເຄີຍສ້າງຄອບຄົວ. ແມ່ນ. ໂອ້ ເປັນຜູ້ສາວໂສດ. ແມ່ນ ໂສດ. ກໍຄືບໍ່ເຄີຍສ້າງຄອບຄົວ ແຕ່ວ່າເຄີຍມີຜູ້ບ່າວບໍ່? ກໍຜູ້ບ່າວກໍມີລົມຢູ່ ແຕ່ກໍບໍ່ເຖິງຂັ້ນແບບວ່າຈິງຈັງຮອດແບບວ່າເຖິງຂັ້ນວ່າຈະລົມກັນເລື່ອງສ້າງຄອບຄົວບໍ່ແບບຊີ້ນະ ກໍລົມໄປເລື້ອຍໆແບບຊີ້ນະ. ກໍຄືມີຢູ່ເນາະຜູ້ບ່າວເນາະ. ໂດຍ. ກໍບໍ່ແມ່ນວ່າຊິບໍ່ມີ. ແມ່ນ. ເຄີຍມີ ແຕ່ຍັງບໍ່ໄດ້ເອົາມາເປັນລູກເປັນຜົວເນາະ. ແມ່ນ. ກໍຄືເບິ່ງສຶກສາດູໃຈກັນ. ແມ່ນ. ສາວນາງເຄີຍລົມກັບຜູ້ບ່າວນີ້ຫຼາຍປີບໍ່? ກໍສູງສຸດກໍເກືອບ 2 ປີ. ໂອ້ ປະມານ 2 ປີນີ້. ແມ່ນ. ໃນໄລຍະ 2 ປີນີ້ຍັງບໍ່ເຂົ້າໃຈກັນບໍ່ ຫຼືວ່າແນວໃດ? ກໍແມ່ນ 2 ປີກໍວ່າມັນກໍມີນູ້ນມີນີ້ ແຕ່ກໍຕາມພາສາຄົນລົມກັນຫັ້ນແຫຼະ ກໍຍັງແບບຍັງບໍ່ເຂົ້າໃຈກັນປານໃດແບບຊີ້ນະ ຍັງບໍ່ລົງໂຕກັນປານໃດ. ໂອ້ ກໍຄືອີກຢ່າງກໍເວົ້າງ່າຍໆ ກໍຄືຊາຍໜິ່ງຊາຍແນນເຮົາອາດຊິຍັງບໍ່ມາເຖິງກໍມີເນາະ. ບາງເທື່ອລົມກັນປະມານ 2 ປີ 3 ປີ ກໍຍັງບໍ່ເຂົ້າໃຈກັນ ແມ່ນບໍ່ແລະ? ໂດຍ. ກໍຄືທັງ ຂາດຊິບໍ່ແມ່ນເນາະ ວ່າຊັ້ນຊະ. ກໍແມ່ນໆໆ ກໍມີເຫດຜົນ ກໍຄືຄືເຮົາຫັ້ນແຫຼະ ຂາດຊິບໍ່ແມ່ນຂອງເຮົາແດ່ ລົມກັນໄປ 2 ປີ 3 ປີ ກໍບໍ່ໄດ້ເປັນຄູ່ຄອງກັນວ່າຊັ້ນຊະເນາະ. ໂດຍ. ກໍຄືໃນມື້ນີ້ທາງສາວນາງເອງກໍເລີຍອອກມາເປີດໃຈນຳສາວເມຍເນາະ. ໂດຍ. ກໍເພື່ອຢາກຫາຜູ້ບ່າວ. ໂດຍ. ກໍຄືວ່າເຄີຍລົມມາແລ້ວຜູ້ບ່າວເຮົາແບບແຖວໃກ້ນີ້ເນາະ. ໂດຍ. ກໍຄືບໍ່ສົມຫວັງເນາະ. ແມ່ນ. ຢາກລອງມາເປີດໃຈເບິ່ງໃນໂຊຊຽວ ບາງເທື່ອເນື້ອຄູ່ອາດຈະຢູ່ນີ້ແບບຊີ້ເນາະ. ທາງສາວນາງອອກມາເປີດໃຈນີ້ໄດ້ຈຳກັດຢູ່ບໍ່ ເລື່ອງອາຍຸຂອງຜູ້ບ່າວ? ກໍບໍ່ຈຳກັດປານໃດ ກໍຄືສາວນາງເອງກໍເນາະ ອາຍຸກໍ 29 ແລ້ວ ກໍຕ້ອງການຄົນທີ່ແບບຜູ້ໃຫຍ່ແດ່ແບບຊີ້ນະ ຜູ້ໃຫຍ່ແບບທີ່ເຂົ້າໃຈເຮົາແບບຊີ້ນະ ແບບວ່າລົມກັນຮູ້ເລື່ອງວ່າຊັ້ນຊະ ເຂົ້າໃຈເຮົາ ເທກແຄເຮົານະ ເຂົ້າໃຈໜ້ອຍໜຶ່ງກໍໄດ້. ໂອ້ ຄິດວ່າເອົາອາຍຸຫຼາຍນີ້ຫຼາຍສ່ຳໃດ ບອກໄດ້ບໍ່? ກະບໍ່ເກີນ 45 ກໍໄດ້. 45. ໂດຍ ເພາະວ່າກະມັກລຸ້ນອ້າຍ ປະມານ 45 ນີ້ກໍມີຢູ່ສາວນາງ ແຕ່ວ່າກໍຊິບໍ່ຫຼາຍປານໃດ. ໂດຍ. ເພາະວ່າ FC ຂອງສາວເມຍສ່ວນຫຼາຍນີ້ລະດັບ 50 ຫຼື 60 ປາຍເດ້. ໂອ້ ແມ່ນ ເພາະວ່າ FC ຂອງຂ້ອຍນີ້ຫຼາຍ ອາຍຸສ່ຳແບບ 50 60 ນີ້ຫຼາຍນະ ຄັນ 40 ປາຍນີ້ກໍມີຄືກັນ. ໂດຍ. ແຕ່ຄືເຈົ້າມັກແບບໃດ? ໂດຍ 50 60 ຊິໄດ້ບໍ່ ອາລົມໄດ້ບໍ່? ກະປະມານ ຄັນປະມານ 50 ປາຍນີ້ກະລອງລົມກັນເບິ່ງເນາະ ບາງເທື່ອກະອາດຈະວ່າແບບເວົ້າຖືກຄໍກັນວ່າຊີ້ຊະ ຖືກໃຈກັນວ່າຊີ້ນະ ກະລອງລົມກັນເບິ່ງ. ອໍ ໂດຍ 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 ກໍຄືເວົ້ານີ້ເນາະ 50 60 ກະວ່າຄຸຍກັນໄປກໍມີໂອກາດຄືກັນເນາະ. ໂດຍ. ບາງເທື່ອແບບເຂົ້າໃຈກັນກໍມີເນາະ ລົມແບບໄດ້ຖືກຄໍກັນແບບຊີ້ນະ ກະລອງລົມເບິ່ງ. ໃນກໍລະນີທາງຝ່າຍຊາຍເພິ່ນນີ້ຄ່ອນຂ້າງມີອາຍຸຫຼາຍແລ້ວ ເພິ່ນຕ້ອງມີລູກ ຫຼືວ່າເຄີຍຜ່ານການແຕ່ງງານແບບນີ້ເດຊະ ເຈົ້າກໍຊິໂອ້ລົມກັບເພິ່ນໄດ້ບໍ່? ກໍໄດ້ຢູ່. ກໍໄດ້ແມ່ນບໍ່? ລອງລົມເບິ່ງ. ກໍຖືວ່າແບບເນາະ ເປີດປະສົບການໃໝ່ໆໄປນຳກັນວ່າຊີ້ຊະ ມີຫຍັງກໍປຶກສາກັນໄປວ່າຊີ້ນະ. ຢ້ານວ່າ ຢ້ານຄວາມໝາຍ ບາງເທື່ອເຈົ້າພັດບໍ່ເຄີຍຜ່ານການແຕ່ງງານ ແລ້ວມາເອົາ ໂດຍ ຄົນແບບວ່າມີລູກມີເຕົ້າແບບຊີ້ຫັ້ນນະ ກໍລູກເພິ່ນກໍສາມາດຮັບໄດ້ບໍ່? ຮັບໄດ້. ອໍ ທາງສາວນາງອອກມາເປີດໃຈນີ້ ໄດ້ຈຳກັດຢູ່ບໍ່ ຕ້ອງເອົາຜູ້ບ່າວທາງໃດແບບນີ້ຫັ້ນນະ? ທາງໃດ ທາງໃດກໍໄດ້ ທາງໃດກໍໄດ້ເດີ ຂໍແຕ່ຈິງໃຈນະ ຂໍແຕ່ຈິງໃຈ ແລ້ວກໍແບບຄົນແບບພາເຮັດພາສ້າງແດ່ຈັກໜ້ອຍແບບຊີ້ນະ ເຂົ້າໃຈກັນເນາະ ຂໍແຕ່ຈິງໃຈ ເພາະວ່າອັນນີ້ກະເນາະ ຄືສາວນາງເອງກະແບບ ສ່ວນຫຼາຍກະແບບກະລົມຢູ່ ເຄີຍລົມຜູ້ບ່າວມາຫຼາຍ ແຕ່ເຮົາກະບໍ່ສົມຫວັງແບບຊີ້ນະ ໃນຊີວິດຜູ້ຍິງເຮົາເນາະ ກະບໍ່ຂໍຫຍັງຫຼາຍ ແບບຂໍຄົນທີ່ຈິງໃຈກັບເຮົາແບບຊີ້ກະໂອເຄແລ້ວ. ໂອເຄ ໂອເຄ. ໂດຍ. ກໍຄືຄວາມໝາຍທາງເຈົ້າເອງນີ້ ຂໍແຕ່ຄວາມເຂົ້າໃຈກັນ. ໂດຍ. ທາງສາວນາງນີ້ມີພີ່ນ້ອງກັນຫຼາຍຄົນບໍ່? ນ້ອງຈະມີຢູ່ສາມຄົນ. ໂດຍ ສາມຄົນ. ສາມຄົນ. ໂດຍ ແຕ່ວ່າພໍ່ແມ່ເພິ່ນເດຊະ? ອັນໃດກໍ ກໍຄືເຖົ້າພໍ່ເຖົ້າແມ່ເພິ່ນເດ້ ຕອນນີ້ກໍມີບໍ່? ເພິ່ນກໍຍັງກວ່າກັນບໍ່? ຄືຄອບຄົວສາວນາງກໍມີນ້ອງສາມຄົນເນາະ ກະຍັງແຕ່ແມ່ ສ່ວນພໍ່ກະໄດ້ເສຍຊີວິດແລ້ວ. ໂອ້ ຕອນນີ້ກໍມີແຕ່ແມ່ ແລ້ວກໍນ້ອງສາມຄົນ. ໂອ້ ທາງເຈົ້ານີ້ເປັນເອື້ອຍກົກໝູ່ບໍ່? ແມ່ນ ແມ່ນແລ້ວ. ໂອ້ ກໍຄືທາງເອື້ອຍເພິ່ນນີ້ກໍຍັງບໍ່ເຄີຍສ້າງຄອບຄົວ ແຕ່ວ່ານ້ອງເຈົ້າທັງສາມຄົນນີ້ສ້າງຄອບຄົວແລ້ວບໍ່? ຍັງບໍ່ມີໃຜສ້າງເລີຍ. ໂອ້ ຍັງບໍ່ມີຜູ້ໃດສ້າງ ຍັງເປັນໂສດເບິດຄູ່ຄົນເລີຍ. ໂດຍ ໂສດເບິດສາມເລີຍ. ອໍ ສີ່ທັງເອື້ອຍເນາະ. ອໍ ໂດຍ ໂດຍ ທາງສາວນາງກໍໄດ້ເຮັດໄຮ່ເຮັດນາບໍ່ທາງເຈົ້ານະ? ແມ່ນ ເຮັດນາກໍມີຢູ່ ແຕ່ບໍ່ຫຼາຍປານໃດດອກ ນາບໍ່ຫຼາຍ. ກໍພໍເຮັດແຕ່ລະປີ ພໍໄດ້ກຸ້ມກິນວ່າຊັ້ນຊະ. ພໍໄດ້ໃຫ້ຄອບຄົວໄດ້ກຸ້ມກິນຫັ້ນແຫຼະ. ໂດຍ ກໍຄືເພິ່ນເວົ້າ ໃນກໍລະນີທາງສາວນາງນີ້ເນາະ ອອກມາເປີດໃຈນຳຊ່ອງສາວເໝີຍແລ້ວ ຖ້າທາງຝ່າຍຊາຍເພິ່ນຄິດຮັກຄິດມັກ ແລະ ຢາກມາຢ້ຽມຢາມເດ້ ມາຢ້ຽມຢາມນີ້ໄດ້ບໍ່? ກະໄດ້ ໂດຍ ໂດຍ ໂດຍ. ທາງຝ່າຍຊາຍຊິມາຢ້ຽມຢາມກະໄດ້ເນາະ. ໂດຍ ໄດ້ ແຕ່ວ່າກໍຕ້ອງນັດບໍ່? ໂດຍ ກະນັດກະໄດ້ ຫຼືວ່າມາທ່ຽວມາຫຍັງວ່າຊີ້ນະ ກະຊິເປັນໄກນຳທ່ຽວໃຫ້ກະໄດ້ ບໍ່ເປັນຫຍັງ. ໂອເຄ ກະຄືຕ້ອງ ກ່ອນຊິມາຫາກໍຕ້ອງນັດກ່ອນ. ໂດຍ ນັດກ່ອນກະໄດ້ ເນາະ ມາແວະຫຼິ້ນມາທ່ຽວກະໄດ້ ບໍ່ເປັນຫຍັງເນາະ. ທາງສາວນາງໄດ້ສະດວກໄປຫາເພິ່ນຢູ່ບໍ່? ສົມມຸດວ່າ ກະເລື່ອງໄປຫາບໍ່ ຖ້າຖາມເນາະ ກໍແບບ ກະວ່າບໍ່ໄດ້ເນາະ ບາງເທື່ອແບບດົນໄປຊີ້ນະເນາະ ມີການແບບເຂົ້າໃຈກັນບໍ່ ຫຼືວ່າລົມກັນໄປດົນໄປ ກະແບບ ກະຊິມີແດ່ ບາງເທື່ອກໍຢາກໄປຫຼິ້ນໄປທ່ຽວວ່າຊັ້ນຊະ ກະໄປໄດ້ ໄປໄດ້ ໄປໄດ້. ກະເບິ່ງໄລຍະເວລາເນາະ ເບິ່ງໄລຍະເວລາວ່າສົມຄວນບໍ່ ນູ່ນນັ້ນນີ້ຫັ້ນນະ. ໂດຍ ກໍຄືໄປໄດ້ ໂດຍ ເນາະ. ໂດຍ ກໍຕ້ອງໃຊ້ເວລາໃນການທີ່ລົມກັບຜູ້ບ່າວນີ້ ໃຊ້ເວລາດົນບໍ່ຊະ ຊິໄດ້ຄົບຫາເປັນຊູ້ເປັນແຟນນີ້? ກໍແລ້ວແຕ່ ເຊື່ອວ່າແລ້ວແຕ່ເນາະ ຄືບາງຄົນກໍແບບລົມປຸບ ສຳລັບສາວນາງເນາະ ບາງຄົນແບບລົມໄປແບບ ຈະເປັນແບບ 1 ອາທິດບໍ່ ຫຼືວ່າເດືອນ 2 ເດືອນແບບຊີ້ນະ ຖ້າເຂົ້າໃຈກັນກໍໜ້າຊິລົມໄປເລື້ອຍໆແບບຊີ້ນະ. ໂດຍ ເຮົາຊິໃຫ້ລະບຸວ່າເປັນຈັກເດືອນບໍ່ໄດ້ເນາະ. ໂດຍ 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 ມີແຕ່ເບິ່ງກັນໄປ. ອໍ ມີແຕ່ເບິ່ງກັນໄປວ່າເຮົາຊິໂອເຄກັນບໍ່ ແມ່ນ ແບບນີ້ເນາະ. ໂດຍ ໂດຍ ກໍຄືທາງສາວນາງນີ້ມັກຜູ້ບ່າວສະເປັກແບບໃດ? ມີສະເປັກຕາຍໂຕຢູ່ບໍ່? ສະເປັກ ບໍ່ມີສະເປັກເດີ ແບບໃດກໍໄດ້ ແບບໃດກໍໄດ້. ໂດຍ ບໍ່ຫຼໍ່ບໍ່ຫຍັງກໍໄດ້ ຂໍແຕ່ ໂດຍ ຂໍແຕ່ຈິງໃຈ. ອໍ ແລ້ວກໍດູແລກັນໄດ້ແບບຊີ້ນະ ເຂົ້າໃຈກັນວ່າຊັ້ນໆ. ໂດຍ ໂດຍ ເພາະວ່າທາງເຮົາກໍບໍ່ໄດ້ເນັ້ນແບບໜ້າຕາບໍ່ຊັ້ນຊີ້ນະ. ຢ້ານວ່າບາງເທື່ອບາງຄົນເພິ່ນກໍບອກວ່າ ຂ້ອຍຕ້ອງເອົາສະເປັກແບບນີ້ ໜ້າຕາແບບນີ້ ແບບນີ້ຫັ້ນນະ. ບໍ່ມີສະເປັກ. ອໍ ທາງເຈົ້າເອງນີ້ກໍບໍ່ມີສະເປັກ ເນັ້ນຄວາມໃຈດີ. ແມ່ນ ເນັ້ນ ຮັກແພງເຮົາຊະເນາະ. ໂດຍ ໂດຍ ໂດຍ. ອໍ ໂດຍ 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 ຄືທາງສາວນາງນີ້ ຖ້າວ່າພໍ້ຄົນທີ່ບໍ່ຖືກໃຈ ທາງເຈົ້າພ້ອມຊິສະຫຼະໂສດບໍ່? ອັນນີ້ກໍຍັງບໍ່ກ້າຮັບປະກັນເນາະ ວ່າແບບຖ້າຖືກໃຈກໍຊິແບບສະຫຼະໂສດເລີຍບໍ່ ກໍຕ້ອງເບິ່ງກັນໄປອີກຫັ້ນນະ. ເບິ່ງຄວາມເປັນຈິງວ່າຊັ້ນເນາະ ເຮົາກະວ່າແຫຼະ ເຮົາກະສ່ອງບໍ່ເຫັນອະນາຄົດເນາະ ແບບຊີ້ນະ. ຖ້າວ່າຄືທາງສາວເໝີຍເວົ້າແຫຼະເນາະ ຖ້າແມ່ນນິ່ງແມ່ນແໜ້ນກັນກະອາດຈະແມ່ນໄດ້ຢູ່ນຳກັນວ່າຊັ້ນຊະ ໄດ້ຕາມສົມຄວາມມຸ່ງມາດປາດຖະໜາວ່າຊັ້ນຊະ. ໂອເຄ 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 ກໍຄືຄວາມໝາຍຂອງເຈົ້າເອງກໍຄື ເລື່ອງຊິແຕ່ງຊິຂໍ ຫຼືວ່າຊິສະຫຼະໂສດນີ້ຍັງບໍ່ພ້ອມ ແຕ່ວ່າ ໂດຍ ກໍຕ້ອງຄຸຍກັນກ່ອນ ໂດຍ ເນາະ. ໂດຍ ຖ້າອອກມາເປີດໃຈກໍຄືຕ້ອງຫາຄົນຄຸຍກ່ອນ. ແມ່ນໆ ເນາະ ເລື່ອງຊິເປັນຜົວເມຍກໍຈັ່ງວ່າກັນຕາມຫຼັງເນາະ. ແມ່ນ. ໂດຍ ທາງສາວນາງມັກໄປຫຼິ້ນໄປທ່ຽວຢູ່ບໍ່? ກໍບໍ່ສູ່ໄດ້ໄປປານໃດ ກໍດົນໆ ແບບວ່າມີໝູ່ເພື່ອນບໍ່ຊວນແບບຊີ້ນະ ກໍຈຶ່ງຄ່ອຍໄປ. ດົນໆເທື່ອໜຶ່ງ. ໂດຍ. ຄັນມີງານມີການກໍຈັ່ງໄປແບບຊີ້ບໍ່? ແມ່ນ ເປັນງານລ້ຽງບໍ່ ງານສັງສັນຕ່າງໆ ແບບຊີ້ນະ ກໍໄປໄດ້. ອໍ ໂດຍ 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 ກໍຄືວ່າທາງເຈົ້າເອງນີ້ສະດວກ ແບບວ່າ ແບບຄືທາງຝ່າຍຊາຍນະ ເພິ່ນບໍ່ສາມາດມາຫາເຈົ້າ ຫຼືວ່າຕັ້ງແບບທຳມາຄ້າຂາຍ ແຕ່ຢາກໃຫ້ເຈົ້າໄປຢູ່ຝັ່ງນຳເພິ່ນໄດ້ບໍ່? ເປັນຝັ່ງໄທບໍ່ນີ້ ໄປໄດ້ຢູ່ບໍ່ ສົມມຸດວ່າ? ກໍເບິ່ງຕາມຕົວຈິງເດີ ຄືເວົ້າມາແຕ່ຕົ້ນໆຫັ້ນແຫຼະເນາະ ກໍຕ້ອງເບິ່ງຕາມຕົວຈິງວ່າຊັ້ນຊະ. ໂດຍ. ແນວໃດກໍຕ້ອງເບິ່ງ. ແມ່ນ ເບິ່ງຕາມເຫດຜົນ ເບິ່ງຕາມຕົວຈິງວ່າໄປໄດ້ບໍ່ຊີ້ນະ ກໍຄ່ອຍລົມກັນ. ໂອເຄ. ໂດຍ. ແຕ່ທາງສາວນາງເອງນີ້ເຄີຍໄປໄທຢູ່ບໍ່? ເຄີຍໄປເຮັດວຽກຢູ່ທາງໄກຢູ່ບໍ່? ກໍເຄີຍໄປທ່ຽວເນາະ. ອໍ ກໍເຄີຍໄປທ່ຽວຢູ່ແຖວອັນນະຄອນພະນົມ ເຄີຍໄປຢູ່. ໂອ້. ຫຼືວ່າແຖວມຸກດາຫານບໍ່ ເຄີຍໄປທ່ຽວຢູ່ ແຕ່ວ່າໄປທຳງານຍັງບໍ່ເຄີຍໄປ ໄປເຮັດວຽກ. ອໍ ແຕ່ເລື່ອງໄປຫຼິ້ນໄປທ່ຽວທາງເຈົ້ານີ້ເຄີຍໄປຢູ່? ໂດຍ ເຄີຍໄປຢູ່. ອໍ ແຕ່ວ່າເຮັດວຽກນີ້ຍັງບໍ່ເຄີຍເລີຍ. ຍັງບໍ່ເຄີຍໄປ. ຢາກຖາມວ່າປັດຈຸບັນທາງສາວນາງເຮັດວຽກເຮັດງານຫຍັງຊະ? ສາວນາງກະປັດຈຸບັນນີ້ກະແມ່ນເປັນແມ່ຄ້າເດີ ເປັນແມ່ຄ້າອອນລາຍ ໂດຍ. ໂອ້ ຂາຍປະເພດແບບນ້ຳຫອມບໍ່ ນີ້ໆໆ ຂາຍນ້ຳຫອມ ຂາຍແບບເສື້ອຜ້າທົ່ວໄປ ນີ້ ໂຄສະນາເລີຍ. ກໍຄືຂາຍນ້ຳຫອມ. ໂດຍ ຂາຍນ້ຳຫອມ ເປັນເສື້ອຜ້າບໍ່ ເຄື່ອງສຳອາງຕ່າງໆ ໂດຍ. ນ້ຳຫອມນີ້ຫຼອດເທົ່າໃດສາວນາງ? ຫຼອດ 100,000 ກີບ ບໍ່ແພງ. ໂອ້ 100,000 ກີບ. ໂດຍ ໃຜສົນໃຈກໍຝາກອຸດໜູນແດ່ເດີ ເອົາ ຂາຍຂອງແລ້ວໜຶ່ງ. ໂດຍ ໂດຍ ໂດຍ. ໂດຍ. ກໍຄືທາງສາວນາງນີ້ກໍເປັນແມ່ຄ້າອອນລາຍ. ໂດຍ. ໃນການລົງທຶນຄ້າຂາຍອອນລາຍນີ້ ໃຊ້ເງິນຫຼາຍບໍ່ ໃຊ້ງົບຫຼາຍບໍ່? ໂດຍ ກໍຄ່ອນຂ້າງຫຼາຍຢູ່. ໂອ້ ທາງສາວນາງເອົາເຄື່ອງ ຄືເອົານ້ຳຫອມມານີ້ ໃຊ້ງົບ ຫຼືວ່າໃຊ້ທຶນໄປເທົ່າໃດ? ກໍປະມານ 4 ຫາ 5 ລ້ານກໍວ່າໄດ້ ໂດຍ ເພາະວ່າຄືໂຕນີ້ເນາະ ຕົ້ນທຶນມັນກໍຈະສູງແດ່ ໂດຍ. ຕາມຕົ້ນທຶນວ່າຊັ້ນຊະ ໂດຍ. ໂດຍ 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 ໄດ້ກຳໄລຫຼາຍບໍ່ແຕ່ລະເດືອນ? ກຳໄລກໍພໍຊື້ຢູ່ຊື້ກິນເນາະ ພໍໄດ້ລ້ຽງຄອບຄົວ ໂດຍ. ທາງສາວນາງຂາຍນ້ຳຫອມມານີ້ຫຼາຍປີແລ້ວບໍ່ ຂາຍເຄື່ອງອອນລາຍນີ້? ໂດຍ ຂາຍດົນແລ້ວເດ້ ສາວນາງຂາຍຕັ້ງແຕ່ 2019 ເດ້ ໂດຍ. ລາຍໄດ້ກໍອັນນີ້ 2025 ແລ້ວ ກໍໜ້າຈະ 6 ປີນີ້ ໂດຍ. 2026 ແລ້ວປີນີ້. ແມ່ນ. ເນາະ. ເລີ່ມຂາຍຕັ້ງແຕ່ 2019 ເລີຍໂຕນີ້. ໂອ້ ຫອມໆໆ ດຽວໆ. ໂດຍ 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 ກໍຄືວ່າທາງສາວນາງນີ້ເນາະ ຄ້າຂາຍ ມັກຄ້າຂາຍເຄື່ອງອອນລາຍ. ແມ່ນ ມັກຂາຍເຄື່ອງອອນລາຍ. ຖ້າວ່າໃນຄວາມຝັນຂອງເຈົ້າເດຊະ ຖ້າວ່າໃນຄວາມຝັນຂອງເຈົ້ານີ້ ຖ້າວ່າມີທຶນມີຮອນນີ້ ຢາກຄ້າຂາຍຫຍັງເພີ່ມເຕີມ? ກໍຄວາມຝັນກໍຄື ຄວາມຝັນຂອງສາວນາງກໍຄືນີ້ເລີຍ ກໍຄືເປັນຄົນທີ່ມັກໃຊ້ນ້ຳຫອມແຮງ ກໍຄືຄວາມຝັນເນາະ ກໍຄືຢາກເປັນເຈົ້າຂອງແບຣນນ້ຳຫອມ. ອໍ ເປັນແບຣນບໍ່ໃຫຍ່ກໍໄດ້ ຂໍເປັນແບຣນນ້ອຍໆແບບຊີ້ນະ ເປັນແບຣນຂອງຕົວເອງ ໂດຍ. ຄວາມຝັນ. ຄັນວ່າມີທຶນມີຮອນ ໂດຍ ຄວາມຝັນຂອງເຈົ້າກໍຢາກເປັນເຈົ້າຂອງແບຣນ ແມ່ນ ແບຣນນ້ຳຫອມຊະເນາະ. ໂດຍ ເປັນຄົນມັກນ້ຳຫອມ. ແມ່ນ. ຊຸມື້ນີ້ອາກາດຮ້ອນແຮງ ຂາດບໍ່ໄດ້ຄືນ້ຳຫອມນີ້ເນາະ. ແມ່ນ. ໂດຍ ໂດຍ ເອົາໄປໃສ່ເລີຍ. ໂດຍ ໂດຍ ກໍຄືທາງສາວນາງອອກມາເປີດໃຈ ຜູ້ບ່າວເພິ່ນເປັນຄົນແບບຫຶງຫວງເດ ທາງເຈົ້າຊິໂອເຄຢູ່ບໍ່? ຖ້າຫຶງຫວງບໍ່ ກໍບໍ່ຢາກປານໃດເນາະ ແຕ່ວ່າກໍຄືເວົ້າຫັ້ນແຫຼະ ຕ້ອງເບິ່ງຕາມເຫດຕາມຜົນເນາະ ຖ້າຫຶງຫວງ ຍົກຕົວຢ່າງວ່າ ແບບເຮົາໄປຫຼິ້ນໄປທ່ຽວບໍ່ ແບບຊີ້ນະ ເຂົາຫຶງຫວງ ແບບໄປເດິກມາດື່ນບໍ່ ແບບຊີ້ນະ ກະຕາມເຫດຜົນວ່າຊັ້ນຊະ ກະຫຶງຫວງໄດ້. ໂດຍ. ໂດຍ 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 ກໍຄືວ່າທາງສາວນາງນີ້ເປີດໃຈ ເພື່ອ ຊິວ່າຈັ່ງໃດເນາະ ຫາຄົນຄຸຍ. ໂດຍ. ແລະທາງສາວນາງມີຫຍັງຊິໄວ້ແຈກໜຸ່ມໆ? ເຈົ້າຫຼິ້ນຫຍັງແດ່? ເຈົ້າຫຼິ້ນລາຍ ເຈົ້າຫຼິ້ນບໍ່? ໂດຍ ລາຍຫຼິ້ນຢູ່. ອໍ ລາຍເຈົ້າກໍມີ. ແມ່ນ ດຽວກໍລາວຊິໂຫຼດມາໃໝ່. ໂອເຄ ກໍຄືລົມເລີຍເນາະ ລາຍກໍມີ ວັອດແອັບເຈົ້າມີບໍ່? ໂດຍ ມີວັອດແອັບ. ອໍ ເບີວັອດແອັບກໍຄືມີຮຽບຮ້ອຍເນາະ. ໂດຍ. ເພາະວ່າທາງສະເໝີເອງກໍຊິໄດ້ເອົາລາຍຂອງສາວນາງໄວ້ແຈກໜຸ່ມໆ ວ່າຊັ້ນຊະເນາະ. ໂດຍ. ຜູ້ບ່າວໃນກໍລະນີເພິ່ນມັກຫຼິ້ນມັກທ່ຽວ ທາງເຈົ້າກໍມັກຢູ່ບໍ່ຊະ? ກະທ່ຽວໄດ້ ມັກແບບເຮົາ ເວລາເຮົາເຮັດວຽກເມື່ອຍໆແບບຊີ້ນະ ກະທ່ຽວໄດ້ໂດຍບໍ່ເປັນຫຍັງ. ເພື່ອໄປຜ່ອນຄາຍ ໄປແບບຊີ້ນະ. ໂດຍ. ອໍ ກໍຄືບໍ່ໄດ້ຕີເນາະ? ບໍ່ຕີ ບໍ່ຕີ. ອໍໆໆ ທ່ຽວໄດ້. ໂດຍ ໄປທ່ຽວໄດ້ ກິນເຫຼົ້າກິນເບຍກໍຖືວ່າໂອເຄແມ່ນບໍ່? ໄດ້ ໄດ້ ສັງສັນໄດ້. ໂດຍ. ກໍບໍ່ໃຫ້ເກີນເນາະ. ເນາະ ແມ່ນ ບໍ່ໃຫ້ເກີນ. ໂດຍ. ໂດຍ. ທາງສາວນາງ ທາງເຈົ້ານີ້ເປັນໂສດມາ ຫຼັງຈາກທີ່ເລີກລາກັບຜູ້ບ່າວນີ້ຫຼາຍເດືອນຫຼາຍປີບໍ່ ເລີກກັນນີ້? ເລີກກັນກໍເກືອບ 3 ເດືອນແລ້ວເດ້. ໂອ້ ເລີກກັບແຟນຫັ້ນບໍ່? ໂດຍ ລ່າສຸດກໍເກືອບ 3 ເດືອນແລ້ວ. ໂອ້ ແຕ່ວ່າຄືເລີກກັນຂາດຢ່າງຖາວອນແລ້ວແມ່ນບໍ່? ໂດຍ ໂດຍ. ອໍ ເລີກຂາດແລ້ວ. ກໍຄືຖ້າວ່າທາງສາວນາງຊິມີຜູ້ບ່າວຄົນໃໝ່ນີ້ ຄືບໍ່ມີບັນຫາເລີຍເນາະ? ບໍ່ມີ. ອໍ ກະ FC ສາວເໝີຍກໍຄືຊິ ເພິ່ນຕ້ອງການຢູ່ແລ້ວ. ສ່ວນຫຼາຍ FC ຂອງສາວເໝີຍກໍຢູ່ພຸ້ນແຫຼະ ຢູ່ຝັ່ງໄທບໍ່ ແບບນີ້ຫັ້ນນະ. ໂດຍ. ແຕ່ວ່າຢາກຖາມວ່າ ຖ້າຝ່າຍຊາຍເພິ່ນ ຢ້ານສາວນາງແບບຕ້ອງເອົາອາຊີບຂອງຝ່າຍຊາຍນີ້ແບບນັ້ນແບບນີ້ຫັ້ນນະ ມັກອາຊີບແບບໃດຂອງບ່ອຍ? ອາຊີບບໍ່? ແມ່ນ. ຊິເອົາແບບໃດເນາະອາຊີບ? ຢາກຖາມເນາະ. ມັກຜູ້ບ່າວນີ້ ແບບໃດກໍໄດ້ ຫຼືວ່າຈະເປັນແບບຄ້າຂາຍນຳກັນບໍ່ ແບບຊີ້ກໍໄດ້ ບໍ່ຈຳກັດ ບໍ່ຈຳກັດ. ອໍ ບໍ່ຈຳກັດ ຊິເປັນອາຊີບຫຍັງ. ໂດຍ. ລາຊະການກໍແລ້ວແຕ່ເນາະ. ໂດຍ ລາຊະການ. ໂອເຄທຸກຄົນ ເພາະວ່າທາງສາວເມຍຄວາມຈຳເຕັມ ຂໍໂທດຫຼາຍໆເດີເນາະ ໂຈະໄປໜ້ອຍໜຶ່ງ. ກໍຄືທາງສາວນາງໄດ້ເລີກລາກັບຜູ້ບ່າວເນາະ ກໍຄືວ່າຂາດຖາວອນແລ້ວເນາະ. ໂດຍ. ໂດຍ ກໍຄືທາງຜູ້ບ່າວ ຄືທາງສາວເມຍເວົ້າວ່າ ກໍຄືທາງຝ່າຍຊາຍເນາະ ເພິ່ນເຄີຍມີລູກມີເຕົ້າ ທາງເຈົ້າກໍຮັບໄດ້ເບິດເນາະ. ໂດຍ. ຮັບໄດ້ເບິດ ກິນເຫຼົ້າກິນເບຍກໍໄດ້. ໄດ້ເລີຍ. ສູບຢາເດຊະ? ສູບຢາກໍໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ ກໍຄືຊິບໍ່ມັກປານໃດເນາະ. ໂດຍ. ໂອ້ ກໍໄດ້ຢູ່ໜ້ອຍໜຶ່ງ. ອາຊີບການງານກໍຄືບໍ່ໄດ້ຕິ? ໂດຍ ບໍ່ໄດ້ຈຳກັດ. ໂອ້ ບໍ່ໄດ້ຕິ ບໍ່ໄດ້ຈຳກັດ. ໂດຍ. ຫຼືວ່າເພິ່ນເຄີຍຜ່ານການແຕ່ງງານກໍໄດ້. ໂດຍ. ໂອ້ ຖ້າໃນກໍລະນີ ຖ້າວ່າເຈົ້າລົມກັນຖືກຄໍແລ້ວ ຖ້າເພິ່ນເປັນໜຸ່ມຝັ່ງໄທ ແລະເພິ່ນຢາກເອົາເຈົ້າໄປຢູ່ນຳ ທາງເຈົ້າກໍຄືເວົ້າຫັ້ນແຫຼະ. ໂດຍ. ຕ້ອງຄຸຍກັນບໍ່? ແມ່ນ ໆໆ ຕ້ອງຄຸຍກັນກ່ອນ. ແມ່ນ ຕ້ອງຄຸຍກັນກ່ອນເນາະ ກ່ອນຊິໄປໄດ້ເນາະ. ໂດຍ ກໍຕ້ອງສຶກສາດູໃຈກັນກ່ອນເນາະ. ທາງສາວນາງນີ້ຄິດຢາກຊິໄປຫາເງິນຢູ່ຝັ່ງໄທຢູ່ບໍ່? ກະຄິດຢາກໄປຢູ່. ກໍຄືຄິດຢາກໄປຢູ່. ໂດຍໆ ຢາກໄປຢູ່. ແຕ່ເປັນແນວໃດ? ຢາກໄປທ່ຽວນຳ ເພາະວ່າມັກທາງຝັ່ງໄທ ບ່ອນຫຼິ້ນບ່ອນທ່ຽວຫຼາຍ ໜຶ່ງມາແລ້ວກະຈະເປັນພວກອາຫານບໍ່ ຂອງຢູ່ຂອງກິນແບບຊີ້ນະ ມັກ. ມັກແບບນັ້ນແຫຼະເນາະ. ໂດຍ. ໂອ້ ກໍຄືທາງເພິ່ນກໍ ຢາກໄປທ່ຽວ. ກະໄດ້ ຖ້າໄດ້ສາມີຢູ່ຝັ່ງພຸ້ນ ຫຼືໄດ້ແຟນຢູ່ພຸ້ນ ກະຖືວ່າດີໄດ໋ເນາະ. ໂດຍ. ເພາະເຮົາຈະໄດ້ໄປໆມາໆ ຫຼືວ່າໄປຫຼິ້ນໄປຫົວເນາະ. ໂດຍ. ທາງສາວນາງກໍເປັນຄົນທີ່ມາຄ້າຂາຍຢູ່ແລ້ວ ເຮົາກໍເອົາເຄື່ອງຢູ່ພຸ້ນມາຂາຍພີ້ ກໍຖືວ່າໂອເຄເນາະ. ແມ່ນ. ໂດຍ. ພາກັນຫາຊ່ອຍກັນວ່າຊັ້ນເນາະ. ໂດຍ. ກະທາງສາວນາງນີ້ເພິ່ນຫຼິ້ນ LINE ກັບຫຼິ້ນ WhatsApp ເດີເນາະ ທາງສາວເມຍເອງກໍຊິໄດ້ເອົາທາງຕິດຕໍ່ເພິ່ນໄວ້ແຈກໜຸ່ມໆ ໃຫ້ສະເພາະຄົນທີ່ວ່າຢາກລົມ ຫຼືວ່າຢາກຄຸຍເທົ່ານັ້ນເນາະ ສາວນາງເນາະ. ໂດຍ. ຖ້າວ່າຄຳຖາມໃດນີ້ທາງສາວເມຍບໍ່ໄດ້ຖາມເນາະ ກໍໃຫ້ທາງ FC ຫຼືວ່າຜູ້ບ່າວເພິ່ນມາທັກທາຍຖາມສາວນາງເນາະ ເພາະວ່າທາງສາວເມຍນີ້ກະຊິບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍເນາະ ກະມື້ໜ້າຊິໄດ້ມາອັບເດດສາວນາງໃໝ່ເນາະ. ມື້ນີ້ກໍຖືວ່າເຮົາຊິໄດ້ປິດຄລິບ ກໍມີແຕ່ໃຫ້ທາງສາວນາງສົມຮັກສົມຫວັງເນາະ. ສາທຸ. ໂດຍ ກໍໃຫ້ ເວົ້າງ່າຍໆ ກໍປີ 2026 ແລ້ວ ກໍໃຫ້ພໍ້ເນື້ອຄູ່ຊະເນາະ. ໂດຍ. ໂອເຄ ກ່ອນນີ້ທາງສາວເມຍກໍຊິເວົ້າຫຼາຍຢ່າງເນາະ ກໍຊິໄດ້ຂໍຕົວກ່ອນສາວນາງເນາະ. ໂດຍ ສະບາຍດີເດີ. ສະບາຍດີ.